ເອົາ ສະບາຍດີພີ່ນ້ອງ ມື້ນີ້ມາກັບລູກສາວ ມາເບິ່ງຕະຄອງນ້ຳ ນີ້ເຮັດຕະຄອງນ້ຳນີ້ ນີ້ແມ່ນດິນອ້າຍ ກ່ອນຊິໄປເບິ່ງ ຢ່າລືມກົດໄລກົດແຊພີ່ນ້ອງ ເພື່ອໃຫ້ກຳລັງໃຈບ່າວໂປ ແລະ ລູກສາວນີ້ ລູກສາວໂຕນ້ອຍໆນີ້ ນີ້ເບິ່ງເຂົ້າກ້ອງນີ້ ເຮີ້ຍ ນີ້ເບິ່ງກ້ອງໄວ້ ຍັງຂຶ້ນກ້ອງຢູ່ພີ່ນ້ອງ. ດິນບ່າວໂປຜະລິດນີ້ ແຕ່ກີ້ມັນເປັນນານີ້ພີ່ນ້ອງ ເປັນໜອງ ນີ້ ປູກກາເຟກໍບໍ່ງາມ ແລະ ປີນີ້ບ່າວໂປຈ້າງເຂົາເຈົ້າໃຫ້ມາຂຸດໃຫ້ມື້ນີ້ ຈ້າງຢູ່ 3,100,000 ກີບ ນີ້ຕະຄອງ ແຕ່ນີ້ພຸ້ນ ຮອດບ່ອນງົວຢູ່ພຸ້ນ ພຸ້ນ ນີ້ ບ່ອນບ່າວໂປຈົກຕະຄອງແມ່ນດິນອ້າຍເນາະພີ່ນ້ອງ ນີ້ ຂໍນຳອ້າຍເພິ່ນ. ນີ້ ນີ້ຕະຄອງ ຢ່າຫຼິ້ນ ຢ່າຫຼິ້ນ ຢ່າຫຼິ້ນພະ ມ້ຽນ ວາງລົງ ໄວໆ ມານີ້ ໄປ ລູກສາວຢາກເມືອບ້ານເລີຍ ຫາກໍມາຮອດ ຢາກເມືອ ນີ້ ບໍ່ເລິກພີ່ນ້ອງ ແຕ່ເຂົ້າໃຈເພິ່ນຢູ່ ເຈົ້າຂອງລົດແມັກໂຄເພິ່ນເຮັດໃຫ້. ດຶງຕິນາງ. ນີ້ ນີ້ແຫຼະ ນ້ຳຈັກຊິໄຫຼຈັກບໍ່ທາງນີ້ ຄັນເວລາຝົນຕົກ ເພາະວ່າແຕ່ລະປີນີ້ ນ້ຳມັນອັ່ງ ເຮັດຫຍັງບໍ່ໄດ້ ທຳອິດເຮັດນາ ເຮັດນາກໍບໍ່ໄດ້ ນ້ຳຖ້ວມ. ກໍເລີຍປະ ປີກາຍນີ້ບໍ່ໄດ້ເຮັດຫຍັງ ເພາະວ່ານ້ຳຖ້ວມຕະຫຼອດ. ຢູ່ເທິງພຸ້ນບ່າວໂປປູກກາເຟໜ້ອຍໜຶ່ງ ກາເຟກໍຍັງຕາຍ ເພາະວ່ານ້ຳຖ້ວມຄືເກົ່າ. ປີນີ້ຊິລອງຈົກຄອງ ເຮັດຕະຄອງນ້ຳ ຄັນນ້ຳບໍ່ຖ້ວມແລ້ວປີນີ້ ປີໜ້າບາງທີຊິໄດ້ປູກກາເຟແລ້ວ ຂະຫຍາຍແຕ່ລະປີ ເທື່ອລະໜ້ອຍ ເທື່ອລະໜ້ອຍ. ນີ້ພີ່ນ້ອງ ໄປເມືອ ເມືອ ມາ ກອດດີໆ ຈັບແໜ້ນໆ ເບິ່ງກ້ອງຕິ. ນີ້ ນີ້ແຫຼະ ເບິ່ງສວນເລີຍ. ຮົ້ວກໍຍັງບໍ່ທັນໄດ້ລ້ອມຊ້ຳ. ເງິນບໍ່ທັນມີ. ຄ່າລົດແມັກໂຄຂຸດຕະຄອງນ້ຳກໍຍັງບໍ່ທັນໄດ້ຈ່າຍ. ຕອນແລງວ່າຊິເລາະກູ້ຢືມເຂົາເພື່ອມາຈ່າຍ ເພາະວ່າກາເຟກໍບໍ່ມາກບໍ່ງາມປີນີ້. ນີ້ ໄປລົງ. ພີ່ນ້ອງ ກາເຟໂຕປູກປີກາຍນີ້ ຕາຍໝົດ ເພາະວ່ານ້ຳມັນຊຶມ ມັນຜຸ. ແຕ່ລະປີເຮັດນາ ນ້ຳບໍ່ມີ ເຂົ້າກໍບໍ່ງາມ. ບັດປີນີ້ ປີກາຍນີ້ລອງປູກກາເຟນີ້ ແຕ່ນີ້ໄປຫາພຸ້ນ ພຸ້ນ ເດ ບ່ອນກົກອັນນັ້ນ ແມ່ສັກຫຼືແມ່ຫຍັງນີ້. ແຕ່ນ້ຳພັດອັ່ງຕະຫຼອດເຂດນີ້. ນີ້ກາເຟປີນີ້ ຕະລຸ່ມພຸ້ນແມ່ນສວນອ້າຍ ນີ້ ນີ້ບົນທາງແບ່ງ. ເດ ນີ້ສວນອ້າຍເພິ່ນ ອ້າຍບໍ່ໂປ້ເອງນີ້ແຫຼະນີ້. ນີ້ແຫຼະທາງແບ່ງ. ຟາກເບື້ອງເທິງນີ້ແມ່ນດິນບໍ່ໂປ້ ດິນເພິ່ນແມ່ນປູກກາເຟໝົດແລ້ວເນາະພີ່ນ້ອງ. ນີ້ ໂຕເປົ່າວ່າງນີ້ແມ່ນດິນບໍ່ໂປ້ໝົດ. ມີແຕ່ຕອນດຽວນີ້ແຫຼະດິນບໍ່ໂປ້ພີ່ນ້ອງ. ເອົາພີ່ນ້ອງ ນີ້ແຫຼະ ຮົ້ວກໍບໍ່ມີ ເງິນຊິຊື້ຫຼັກມາລ້ອມຮົ້ວກໍບໍ່ມີ. ນີ້ ສະບາຍດີກ້ອງເດ້ ສະບາຍດີ ໄວໆ. ເອົາທຸກຄົນ ມາຮອດນີ້ ບ່າວໂປ້ກໍຊິຈົບຄລິບເປັນພຽງເທົ່ານີ້. ເບິ່ງຄວາມດື້ ຝາກກົດໄລກົດແຊ ແລະ ໃຫ້ກຳລັງໃຈບ່າວໂປ້ຕະຫຼອດໄປເດີພີ່ນ້ອງ. ຂໍກ່າວຄຳວ່າສະບາຍດີ.